ເນາະ ສະບາຍດີ ມື້ນີ້ມາພົບກັບຂ້ອຍອີກແລ້ວເນາະ ໄຊທາໄອທີ. ມື້ນີ້ຂ້ອຍຈະມາສອນກ່ຽວກັບການເພີ່ມພາສາລາວ ແລ້ວກໍພາສາໄທເຂົ້າມາໃນວິນໂດ 10 ເນາະ ໃຊ້ເປັນວິນໂດ 10 ເນາະ. ສັງເກດເບິ່ງວ່າມັນຈະຍັງບໍ່ມີພາສາເລີຍ. ເຮົາຈະມາເພີ່ມພາສາລາວ, ພາສາໄທ, ພາສາອັງກິດ. ມາເບິ່ງນຳກັນເລີຍເນາະ ວິທີເພີ່ມ. ເຂົ້າທີ່ວິນໂດສະຕາດ ຄລິກຂວາ ເລືອກຄອນໂທລພາແນວ ແລ້ວກໍມາເລືອກແລງກິດນີ້ເນາະ. ດຽວຍ້ອນກັບ ສັງເກດເບິ່ງເນາະ ໂຕນີ້ ໂຕແລງກິດນີ້ເຫັນບໍ່? ຄັນຂອງໃຜບໍ່ອອກຈັ່ງຊີ້ນະ ມາເລືອກເບິ່ງອີກທີກໍໄດ້. ຂອງບາງຄົນອາດຈະເປັນຈັ່ງຊີ້ເນາະ ມັນຈະບໍ່ເຫັນມຸມມອງຄົບຫັ້ນ. ແລ້ວມາເລືອກໃສ່ໂຕທີສອງ ເຂົ້າໂຕນີ້ ໂຕແລງກິດນີ້ເນາະ. ໜ້າຕ່າງນີ້ຄືໜ້າຕ່າງທີ່ເຮົາຈະຕ້ອງແອັດພາສາເຂົ້າມາ. ກົດປຸ່ມແອັດແລງກິດເລີຍ ກົດໂຕ T ໜຶ່ງບາດ ມັນຈະມາໂຊໂຕໄທ. ດັບເບິນຄລິກໃສ່ມັນ ແລ້ວກໍແອັດໂຕພາສາລາວເຂົ້າໄປ ແອັດ ກົດໂຕ L ຈະອອກເປັນພາສາລາວ ດັບເບິນຄລິກໜຶ່ງບາດເນາະ. ສ່ຳນີ້ກໍຖືວ່າຈົບໃນການແອັດພາສາແລ້ວ. ສັງເກດເບິ່ງວ່າພາສາມັນຈະມານີ້ລະ ໄທ ລາວ ອັງກິດ. ສະບາຍດີເນາະ ມື້ນີ້ມາພົບຂ້ອຍອີກແລ້ວ ໄຊທາໄອທີ. ມື້ນີ້ຂ້ອຍຈະມາສອນກ່ຽວກັບການເພີ່ມ ຫຼື ການແອັດພາສາລາວ ແລ້ວກໍພາສາໄທ, ພາສາຈີນ ຫຼື ພາສາຫຍັງກໍແລ້ວແຕ່ທີ່ເຮົາຕ້ອງການຈະເພີ່ມເຂົ້າມາໃນຄອມຂອງພວກເຮົາ ກໍຄືໃນວິນໂດຂອງພວກເຮົານີ້ເນາະ. ໃນທີ່ນີ້ຈະເປັນວິນໂດ 7 ຈະມາແອັດ ເພາະຕອນນີ້ມັນບໍ່ມີພາສາຫຍັງເລີຍ ຫາກໍລົງວິນໂດໃໝ່ໆ ບໍ່ມີພາສາຫຍັງຈັກໂຕເລີຍ ພາສາອັງກິດກໍຍັງບໍ່ມີ. ແລ້ວຈະມາເບິ່ງວິທີການວ່າເຮົາຈະມາແອັດ ຫຼື ເພີ່ມມັນແບບໃດ. ໜຶ່ງ ຄືເຂົ້າໄປທີ່ໂຕນີ້ເນາະ ເມນູສະຕາດ ແລ້ວກໍມາເລືອກຄອນໂທລພາແນວ ໂຕນີ້ເນາະ ຄອນໂທລພາແນວ ປຶບ ເຂົ້າໄປເນາະ ຮູບຮ່າງລັກສະນະຈະເປັນຈັ່ງຊີ້ ແລ້ວມາເລືອກໂຕນີ້ນີ້ ໂຕແມ່ນຫຍັງເກາະ ຣີຈຽນ ຫຼືຫຍັງ ແອນແລງກິດນີ້ ກໍບໍ່ເກັ່ງພາສາເດ້ ຈື່ໂຕນີ້ແຫຼະ ແອນແລງກິດ ຊອກແລງກິດເນາະ ມັນຈະມີໂລໂກ້ເປັນຄືໜ່ວຍໂລກ ດຽວຊູມໃຫ້ເບິ່ງເນາະ ເບິ່ງຊີ້ ໂຕນີ້ແຫຼະ ເຊິ່ງໂຕໄອຄອນມັນຄ້າຍຄືໜ່ວຍໂລກ ຊອກເບິ່ງແຕ່ແລງກິດນີ້ກໍເຂົ້າໄປໂລດ. ສຳລັບຂອງບາງຄົນທີ່ມັນຈະບໍ່ເຫັນເນາະ ມັນຈະເປັນຈັ່ງຊີ້ນະ ກໍສາມາດເຂົ້າໄປເລືອກໂຕ ເພາະມັນຈະມີໂຕໃຫຍ່ ແລ້ວກໍກາງ ແລ້ວກໍນ້ອຍ. ເຮົາເຂົ້າມາໂຕກາງ ເຮົາກໍຈະເຫັນຄົບເລີຍ ແລ້ວກໍໂຕນ້ອຍ ແຕ່ຂ້ອຍຖະໜັດໃສ່ໂຕກາງ ກໍໃສ່ໂຕກາງໄປກ່ອນ. ເຂົ້າໄປປຶບ ເນາະ ມາໂຕນີ້ ໜ້າຕ່າງຂອງມັນ ໃຫ້ເຮົາໄປເລືອກແທັບໂຕທີສາມ ກໍຄືຄີບອດແອນແລງກິດ ແລ້ວກໍມາເຂົ້າໂຕທີ່ ໂຕນີ້ ດຽວຊູມໃຫ້ເບິ່ງໄດ້ບໍ່ເນາະ ມາເຂົ້າໂຕທີ່ຄີບອດ ແລ້ວມາເຂົ້າໂຕທີ່ເຊນຄີບອດ ຄລິກເຂົ້າໄປເນາະ ມັນຈະອອກມາໜ້າຕ່າງຈັ່ງຊີ້. ໃນທີ່ນີ້ມັນຈະມີຕົວອັງກິດຕົວໜຶ່ງຢູ່ແລ້ວ ເຮົາເຂົ້າໄປອີກ ເຮົາຈະເພີ່ມຕົວນີ້ຄືພາສາໄທ ແລ້ວກໍພາສາລາວເຮົາ ເຮົາກົດແອັດເຂົ້າໄປ ກົດຕົວ T ຕົວໜຶ່ງ ມັນກໍຈະເລື່ອນມາໃກ້ໆກັບໄທ ກໍຄລິກເອົາໄທ ຄລິກໄມ້ບວກເນາະ ຄລິກ ແລ້ວເລືອກເລີຍ. ດຽວຊູມໃຫ້ເບິ່ງເນາະ ເລືອກໄທ ເລືອກຄີບອດ ແລ້ວກໍຕິກໃສ່ມັນ ຈາກນັ້ນກໍໂອເຄ ວ່າພາສາໄທມັນຈະເຂົ້າມາແລ້ວ. ແລ້ວທີນີ້ເຮົາຈະແອັດພາສາລາວເຂົ້າໄປ ແອັດ ກົດຕົວ L ເນາະ ໃນຄີບອດ ປຶບ ມັນຈະລິງໄປຫາຕົວ L ເລີຍ ແລ້ວເຮົາກໍຈະເຫັນເລີຍ. ໂອ້ຍ ກາຍ ກົດໄມ້ບວກ ແລ້ວກໍຄີບອດ ແລ້ວກໍຕິກຕົວລາວນີ້ເລີຍເນາະ ເຫັນຢູ່ເນາະ. ໂຕລາວ ຊູມໃຫ້ເບິ່ງ ລາວຄີບອດ ແລ້ວກໍຕິກໃສ່ໂຕລາວນີ້ເລີຍ. ຫຼັງຈາກນັ້ນກໍມາກົດໂອເຄ ເຫັນບໍ່ ມັນຈະຂຶ້ນມາແລ້ວສາມພາສາ ແລ້ວກໍແອັບພລາຍ ໂອເຄ ໂອເຄເນາະ. ເຮົາສັງເກດເຫັນວ່າຢູ່ນີ້ມັນຈະເລີ່ມໂຊພາສາຂຶ້ນມາແລ້ວ. ໂຕເຮົາແອັດເມື່ອກີ້ຈະມີອັງກິດ, ໄທ ແລ້ວກໍລາວ. ຄັນເຮົາຢາກແອັດພາສາອື່ນເດ ກໍສາມາດແອັດບ່ອນດຽວກັນເລີຍ ບໍ່ວ່າຈະເປັນພາສາຈີນ ພາສາຫຍັງກໍແລ້ວແຕ່. ຄັນຜູ້ໃດຮຽນພາສາຈີນ ຢາກໃຊ້ຄີບອດຂອງຈີນ ກໍສາມາດເຂົ້າໄປແອັດໄດ້ເນາະ. ສຳລັບມື້ນີ້ ຄລິບວິດີໂອຂອງເຮົາກໍຈະຈົບລົງພຽງເທົ່ານີ້. ຢ່າລືມກົດຕິດຕາມເພຈຂອງພວກເຮົາເນາະ. ພວກເຮົາຈະມີການສອນທຸກໆອາທິດ.